ຮົາກໍເລີກໂຮງຮຽນແລ້ວຮຽບຮ້ອຍ. ມື້ນີ້ວັນທີຫຍັງ? ອໍ ມື້ນີ້ວັນທີ 2. ອາກາດໂຄດດີເລີຍ ມື້ນີ້ແດດອອກຄ່ະທຸກຄົນ. ອັນນີ້ຄືເຂົາເຈົ້າກຳລັງຂີ່ລົດກັບ ແຕ່ວ່າພວກເຮົາຈະຍ່າງກັບກັນຈ້າ. ມື້ນີ້ແດດອອກທຸກຄົນ. ດຽວ ແດດຢູ່ໃສວະ? ແດດຢູ່ໃສ? ພະອາທິດຢູ່ໃສ? ພະອາທິດຢູ່ໃສວະ? ບໍ່ເຫັນພະອາທິດ. ເຫັນແລ້ວ ພະອາທິດຢູ່ນີ້ ພະອາທິດອອກແລ້ວ. ຍ່າງກັບ ຮ້ອນແຮງ. ໂອ້ຍ ມັນບໍ່ຮ້ອນນະທຸກຄົນ ອາກາດມັນບໍ່ເຢັນ. ແຕ່ວ່າຖ້າທຸກມື້ອາກາດມັນເປັນແນວນີ້ກະໂອເຄ. ເຮົາຈະພາທຸກຄົນໄປເບິ່ງໂຮງອາຫານຢູ່ໂຮງຮຽນ ແຕ່ຖ້າຄົນຫຼາຍອາດຈະບໍ່ໄດ້ຖ່າຍນະ. ຕອນນີ້ເຮົາກໍກຳລັງຍ່າງໄປ. ອັນນີ້ຄືໂຮງອາຫານຂອງເຮົາ ເຂົາເຈົ້າຈະມາຂາຍເຄື່ອງຂອງກິນຢູ່ນີ້. ມື້ນີ້ຂໍໃຫ້ບໍ່ມີຄົນຄືມື້ວານນີ້ເນາະ. ມື້ນີ້ອາດຈະຄົນຫຼາຍແດ່ທຸກຄົນ. ອັນນີ້ຄືທາງລັດ ກໍຈະເຫັນຮ້ານຂາຍເຄື່ອງ. ຄົນຫຼາຍບໍ່? ນີ້ກໍຄືອາຫານຂອງເຮົາທີ່ໄປຊື້ມາມື້ກີ້ນີ້. Oh my god. ມີລາບ ແລ້ວກະປີ້ງງົວ ຂົ້ວຜັກໜ້ອຍໜຶ່ງ. ເຮລໂລທຸກຄົນ ນີ້ ອັນນີ້ຄືແຈ່ວບອງສະຫວັນນະເຂດ ທີ່ໝູ່ເຮົາເອົາມາ ມາເປັນເດືອນແລ້ວດຳ ຈ້າ. ແຊບຄືແຈ່ວບອງເລີຍ ແຊບຄືແຈ່ວບອງເລີຍທຸກຄົນ. ນີ້ຄືລາບຫວຽດນາມ ເພາະວ່າລາບຢູ່ຫວຽດນາມ ແລ້ວເຮົາລະຮ້ອງວ່າລາບຫວຽດນາມ. ບັງກ້ອງກັນ ມັນບັງຫວາ? ກ້ອງກໍຖາມມາພັກໜຶ່ງກ່ອນ. ດຽວຂໍຕົວໄປກິນເຂົ້າກ່ອນນະຄະທຸກຄົນ ບາຍບາຍ.